ຍາກາດ ຫໍ A ຫໍ B ໃຫຍ່ ຖືວ່າມີສີ່ດອງ. ບໍ່ເຄີຍມາຫໍໂຕນີ້ຈັກເທື່ອ. ໄປເບື້ອງນີ້ກ່ອນ. ສະບາຍດີກັນເບິດສູ່ຜູ້ສູ່ຄົນ. ຕອນນີ້ເຮົາຢູ່ແຖວເຂດໜອງທ່າໃຕ້ ແຖວໜອງທ່າໃຕ້ເນາະທຸກຄົນ ເມືອງຈັນທະບູລີ. ມື້ນີ້ກະຊິອອກໄປດອງຢູ່ທີ່ພັດຕາຄານເຊັນພີລາເນາະ. ມື້ນີ້ເຮົາກໍເປີດແອັບຮັບຜູ້ໂດຍສານໄປນຳ ກ່ອນຊິຮອດເນາະ ກໍຖືວ່າໄດ້ລູກຄ້າໄປຜູ້ໜຶ່ງລະ. ຕອນນີ້ບໍ່ທັນມີອໍເດີ ໜ້າມັນຈະວ່າງຢູ່ເນາະ ຈະວ່າງ. ຈະເປັນເຂດໜອງທ່າໃຕ້ ໜອງທ່າເໜືອ ລົງໄປບ້ານດອນແດງເນາະທຸກຄົນ. ເຮົາຊິອອກໄປແຖວພຸ້ນລະ ແຖວໜອງບົວທອງ ໄປທາງດົງປາແຫຼບ ໜອງບົວທອງ. ໂອ້ ຕອນນີ້ມັນມີອໍເດີເຂົ້າ ທຸກຄົນ. ຂີ່ລົດເຮົາກໍເບິ່ງເລີຍວ່າມັນມີອໍເດີເຂົ້າບໍ່. ໂຕໃດເຂົ້າ ໂຕເຮົາພໍໄປໄດ້ ເຮົາກໍໄປນະທຸກຄົນ. ໂຕໃດມັນຢູ່ໃກ້ເຮົາ ລາຄາໂອເຄ ເຮົາກໍໄປ. ກໍໄດ້ແລ່ນແບບແທັກຊີນຳ ແລ້ວກໍໄດ້ຖ່າຍຄລິບນຳ ມ່ວນ. ນີ້ຍັງຊິຫາແນວຈັບກ້ອງນີ້ເນາະ ວ່າຊິໄປເລາະຫາຜູ້ໂດຍສານ ແລ້ວກໍຖ່າຍໃຫ້ທຸກຄົນໄດ້ເບິ່ງເລີຍ ເບິ່ງເສັ້ນທາງ ເບິ່ງຫົນທາງທີ່ເຮົາໄປແຕ່ລະມື້ ໄດ້ເຫັນວຽງຈັນນຳ ແລ້ວກໍຮັບຜູ້ໂດຍສານໄປນຳນະທຸກຄົນ. ນີ້ມັນມີອໍເດີ ໂອ້ 200,000 ປາຍ ໄປໃສວະ? ໄກຫຼາຍ ເຮົາບໍ່ໄປ. ມາແຮງແທ້. 29,000 ໂຊກນ້ອຍ ໄປວັງຊາຍ ມັນຢູ່ໄກເຮົາເປັນ 10 ກິໂລ ເຮົາກໍບໍ່ໄດ້ໄປ. ແຖວນີ້ກໍເປັນດອນແດງທຸກຄົນ ບ້ານດອນແດງ ເຮົາຊິອອກໄປເສັ້ນດົງປາແຫຼບ. ນີ້ກໍເປັນບັນຍາກາດການຈະລາຈອນຊ່ວງຕອນນີ້ປະມານ 8 ໂມງຍັງເນາະ. ບໍ່ໄດ້ມາເສັ້ນທາງນີ້ກາງຄືນດົນລະ ແຖວເສັ້ນດອນແດງ ແຖວ ດົນໆໄດ້ມາເທື່ອໜຶ່ງ. ນີ້ກໍຖືວ່າໄດ້ຜ່ານກາງຄືນ. ເສັ້ນທາງນີ້ກໍມີທຸລະກິດຫຼາກຫຼາຍຢ່າງເນາະ ມີຮ້ານອາຫານ ມີໂຮງແຮມ ຄລີນິກແຂ້ວ ຮ້ານເສີມສວຍ ຮ້ານຂາຍລົດ ກະຊຸບເປີມາເກັດ ມິນິມາດ ຄົບນະ. ແຖວນີ້ກໍຖືວ່າເປັນອີກຈຸດໜຶ່ງໃຈກາງເມືອງລະ. ຮ້ານປີ້ງເປັດດອນແດງ ຕອນນີ້ລູກຄ້າຫຼາຍເດ້ ປີ້ງເປັດດອນແດງນີ້ດັງເດ້ທຸກຄົນ. ມື້ໜ້າເນາະ ຈັ່ງຊິພາມາຊິມ. ແຕ່ນີ້ພາໄປດອງກ່ອນ ພາໄປເບິ່ງດອງແບບລາວໆ ຢູ່ທີ່ພັດຕາຄານຫຼູເນາະ. ດົນໆກໍໄດ້ໄປເທື່ອໜຶ່ງ ພັດຕາຄານໃຫຍ່ໆ ກະ ນີ້ກໍບໍ່ໄດ້ໄປດອງຢູ່ໃນວຽງຈັນນີ້ກໍເກືອບປີ 2 ປີແລ້ວບໍ່ຈັກ ບໍ່ໄດ້ໄປດົນລະດອງທີ່ຢູ່ໃນພັດຕາຄານ. ຖືວ່າໂອກາດດີ. ເຂດດົງປາແຫຼບທຸກຄົນ. ມື້ນີ້ກໍມາດອງ ແລ້ວກໍຊິອອກແຕ່ດອງ ແລ້ວກໍຊິພາທຸກຄົນໄປເບິ່ງຄອນເສີດ DXSIDE ຢູ່ທີ່ໄອເຕັກເນາະ. ມື້ນີ້ກໍຊິມາດອງໜ້ອຍໜຶ່ງນະ ໃຈຢາກໄປຄອນເສີດພຸ້ນລະ ແຕ່ວ່າເປັນບັດອັນນັ້ນນະ ຫຼານຂອງສ່ຽວທີ່ວ່າສົ່ງ ກໍເລີຍໄດ້ມາ. ກະຊິນັ່ງກິນເຂົ້າໜ້ອຍໜຶ່ງ ຢູ່ປະມານ 30 ນາທີ ກະຊິອອກໄປເບິ່ງຄອນເສີດ ພາທຸກຄົນໄປເບິ່ງຄອນເສີດນັກຮ້ອງຍຸກ 90 ເນາະທຸກຄົນ. ຖືວ່າເປັນເພງທີ່ວ່າໄດ້ຍິນມາແຕ່ນ້ອຍ ເພງຫຍັງ ຮັກບ້ານເກີດບໍ? ໂອ້ ລາວເອີຍນະ ໄຟແດງດົງປາແຫຼບລະ ເຮົາກະຊິລ້ຽວຂວາເນາະ ໜ້ອຍໜຶ່ງ. ໂອ້ ລົດຫຼາຍເລີຍ ມີແຕ່ລົດຊິມຸ່ງໜ້າໄປດອງເລີຍ ເພາະວ່າພັດຕາຄານເຊັນພີລາມັນມີຫ້ອງຈັດດອງຢູ່ປະມານສາມບໍ ປະມານສາມຫ້ອງເນາະ ມີແຕ່ຫ້ອງໃຫຍ່ໆເລີຍ. ຖືວ່າເປັນພັດຕາຄານທີ່ຫຼູທີ່ສຸດໃນລາວ ແລ້ວກະໃຫຍ່ທີ່ສຸດເນາະ ເປັນຂອງບໍລິສັດສີສົມບັດ ທີ່ວ່າເຈົ້າຂອງເປັນຄົນເຊື້ອຊາດລາວ ສັນຊາດເມກາ ເປັນຄົນລາວທີ່ໄປຢູ່ເມກາເນາະ ແລ້ວກະຖືວ່າປະສົບຜົນສຳເລັດໃນທຸລະກິດ ແລະ ເພິ່ນກະມາລົງທຶນຢູ່ທີ່ລາວອີກ ກະມາເຮັດທັງບໍລິສັດສິນເຊື່ອ ແລ້ວກະມາເຮັດທັງເປັນພັດຕາຄານຫຼູນີ້ເນາະ. ຊິລ້ຽວຊ້າຍຢູ່ບ່ອນນີ້ທຸກຄົນ. ກໍໜ້າຈະດອງຊາ ໜ້າຈະເຕັມເລີຍເນາະດອງ. ຖືວ່າເປັນພັດຕາຄານໜຶ່ງທີ່ວ່າປະສົບຜົນສຳເລັດເດ້. ຄ່ອນຂ້າງວ່າເຕັມທຸກປີນະ ຄິວງານດອງນະທຸກຄົນ. ເປັນພັດຕາຄານທີ່ໃຫຍ່ຫຼູ ແບບພະລາຊະວັງເນາະ ແບບສະໄຕຢູໂຣບ. ຄົນມາຫຼາຍ. ດຽວພາທຸກຄົນເຂົ້າໄປເບິ່ງບັນຍາກາດກັນ. ເນາະ ມັນຈະມີລົດກອບຮັບສົ່ງແຂກພ້ອມ. ເຮົາຊິເອົາລົດຈັກໄປຈອດຢູ່ພຸ້ນລະ. ໜ້າຈະມີຢູ່ສີ່ຫໍເນາະ ຫໍ A B C ເຮົາຢູ່ຫໍ D. ລົດຈັກຈອດຫັ້ນບໍ່? ໄປຕາມພຸ້ນເດີ. ເຫັນປ້າຍແລ້ວກໍລ້ຽວຂວາເອົາ. ໂດຍ ໂດຍ. ໂອ້ ດອງຫຼາຍ ຄົນມາເຕັມເລີຍ. ນີ້ກໍມາບໍ່ດົນ ເຮົາກໍ ຮູ້ແລ້ວເນາະ ເມຍຕູ້ແສງແມ່ນບໍ່? ເມຍຕູ້ແສງກ່ອນ. ເດ້ ຫໍ D ເຮົາຢູ່ນີ້ເນາະ ຫໍ D. ໂອ້ ລົດຈັກຢູ່ນີ້ ລົດຈັກຈະເຂົ້າຈອດຢູ່ນີ້. ດຽວເຂົາ ນີ້ເປັນຕຶກສະເພາະອັນນັ້ນ ເຂົາຈອດລົດແລ້ວເນາະ ບ່ອນນີ້. ແລ້ວກໍມີຫ້ອງງານລ້ຽງອີກເດ້ບ່ອນນີ້. ມີງານລະດັບ ມີຫຼາຍລະດັບເນາະ ເຂົາເຈົ້າຈັດງານ. ນີ້ເປັນຕຶກສະເພາະຈອດລົດເລີຍ ລົດໃຫຍ່ລົດນ້ອຍ. ດຽວຍ່າງເຂົ້າໄປເບິ່ງງານ ດຽວຖາມໝູ່ກັນທຸກຄົນ ໝູ່ມາແລ້ວຫຼືບໍ່? ບໍ່ກ້າຍ່າງເຂົ້າໄປຜູ້ດຽວ ມາຜູ້ດຽວ. ໂຕທາງໜ້າ ດຽວຈັ່ງຊິຍ່າງໄປ ພາຍ່າງໄປເບິ່ງ. ໂຕນີ້ເປັນຫໍ D. ຮາໂຫຼ ຢູ່ທາງໜ້າທາງເຂົ້ານະ. ໂອເຄ. ກູຮອດລະ ກຳລັງຊິເຂົ້າງານ ບັກອ້າຍຍ່າງອອກມາຮັບ. ເນາະ ງານ ດຽວຍ່າງເຂົ້າໄປເບິ່ງ. ຖ້າບັກຍົດເດີ ບັກຍົດເປັນຈັ່ງໃດວະ? ໂອ້ ບັກສິດກໍກຳລັງອອກມາ. ວະ ຖ້າເຂົ້າພ້ອມກັນບໍ່ ຫຼືເຂົ້າກ່ອນ? ມີບ່ອນນັ່ງວ່າ ມີໝູ່ນັ່ງ ຄັນມີໝູ່ນັ່ງກໍເຂົ້າໄປກ່ອນກໍໄດ້. ເອີ ມີນັ່ງນຳຫຼາຍຄົນ. ເພາະວ່າກູກໍບໍ່ໄດ້ຢູ່ດົນ ຊິອອກໄປຄອນເສີດອີກ. ມີໂຕເບື້ອງນີ້ ມີໂຕບໍ່? ບໍ່ແບ່ງ ເຂົາບັກສິດມາແລ້ວ. ບັດ ຈັບໄປນີ້ເຫັນບໍ່? ເຫັນທົ່ວບໍ່? ເຫັນເບິດ ເລືອກມຸມລະ ຈັບຈັ່ງຊີ້ມັນຍັງເຫັນເບິດ ຈັບຍ້ອນລົງຈັ່ງຊີ້. ໄປ ຖ່າຍຮູບນີ້ ເອົາບັດກັນຕິ. ເອີ ສະບາຍດີ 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 ຖ່າຍຮູບບໍ່? ສະບາຍດີ. ໃສ່ ໄປ ຖ່າຍຮູບທາງໃນ. ຈື່ບໍ່? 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 ໂອ້ ງາມເນາະ ທາງໃນເນາະ. ກຸກກິກຖາມຫາຢູ່ ແອນນາ ພຸ້ນ ຜູ້ນັ້ນກັບຫຼານ ແຕ່ວ່າໝໍນັ້ນມີໂຕເບື້ອງນີ້. ໂອ້ ບໍ່ເຄີຍມາຫໍໂຕນີ້ຈັກເທື່ອເລີຍ. ໄປເບື້ອງນີ້ກ່ອນ. ນີ້ກໍຫຼານ ຈື່ບໍ່? ຢູ່ສີເມືອງ ເຮົາໄປຫຼິ້ນປີໃໝ່ຢູ່ເຮືອນມັນເດ້ ສີເມືອງ ຕອນນັ້ນນ້ອຍໆໜຶ່ງ ເປັນບ່າວເບິດລະ ໃຫຍ່ເບິດລະເນາະ. ເອີ ອາເລັກ ອາລິດຫັ້ນເດ້ ອາເລັກ ອາລິດນະ. ເອົາ ຂໍຈອງໄດ້ໄໝ? ພຸ້ນ ພວກໝອນຢູ່ເບື້ອງນັ້ນ. ເອົາ ເບິ່ງຈັກໜ້ອຍ ຈັກຢ່າງໄວ້ພໍ ເບິ່ງ ໂອເຄ. ຄານຫຼູກໍຊິມີຢູ່ປະມານນີ້ທຸກຄົນ. ໂອ້ ມີແຕ່ຂອງກິນແຊບໆເລີຍ. ມີຍຳ ມີເຂົ້າຈີ່ ລາວູເນາະ. ມຶງບໍ່ມີຄຳວ່າສຸດກູ. ເພື່ອເປັນສິດທິຜົນແກ່ຜູ້ຊົມໄປ ແລະ ອວຍພອນໃຫ້ເຊິ່ງກັນແລະກັນ. ຂໍຂອບໃຈ. ກະຖືວ່າຂໍຂອບໃຈທາງທ່ານສາລີ ທີ່ນີ້ ຖືວ່າບັນດາທ່ານເຈົ້າພາບທັງສອງທັງສາມຝ່າຍ ກໍໄດ້ກ່າວຄຳອວຍພອນຂອບຄຸນໃສ່ໃຫ້ແກ່ຄູ່ສ້າງຄອບຄົວໃໝ່ ໃນແກ່ທັງຄູ່ສ້າງຄອບຄົວໃໝ່. ກະສະນັ້ນ ເພື່ອເປັນການຍ່ອຍອາຫານໃຫ້ກັບ ທຸກຄົນ ຕອນນີ້ເຮົາກໍຊິກັບແລ້ວເນາະ. ມາ ດຽວໄປຄອນເສີດອັນຕໍ່ທຸກຄົນ. ທຸກຄົນໄປເບິ່ງຄອນເສີດ ບໍ່ຮູ້ຊິທັນຫຼືບໍ່ ເຮົາອອກໄປ 9 ໂມງປາຍແລ້ວນີ້. ໂອ້ ໂຕນີ້ແມ່ນ ໂຕນີ້ຕຶກ B ເນາະທຸກຄົນ. ໂຕນີ້ເປັນຫໍ B ຫໍ B ຫໍ A ນີ້ມີແຕ່ຫໍໃຫຍ່ເນາະ ມີບັນໄດເລື່ອນຂຶ້ນ. ບັນຍາກາດຫໍ A ຫໍ B ໃຫຍ່ ຖືວ່າມີສີ່ດອງເຕັມເລີຍມື້ນີ້ ຂອງບໍລິສັດສີສົມບັດ ສີສົມບັດລິດຊິງເນາະ. ບັດນີ້ເຮົາກໍຊິໄປກ່ອນ. ດຽວໄປເຈີກັນທີ່ໄອເຕັກຄອນເສີດທຸກຄົນ. ກໍຊິປະມານນີ້ເດີສຳລັບຄລິບນີ້ ດຽວຊິໄປບໍ່ທັນກັນ.